ເປັນຈັ່ງໃດເຈົ້າ ມື້ຖາມອາການເຈົ້າກ່ອນມື້ນັ້ນນະ ແບບ ບໍ່ຈັກຫຍັງເລີຍ ບໍ່ຈັກຫຍັງເລີຍ. ແບບຢູ່ດີໆກໍແບບວາບເລີຍ. ມີລູກສອງຄົນເນາະ. ແມ່ນ. ຢູ່ບ້ານຍ່າພີ້ບໍ່ ຄືນີ້ໄດ໋ນີ້? ວ່າຊິມາຢູ່ພີ້ແລ້ວ ຢູ່ພຸ້ນກໍບໍ່ມີ. ຢູ່ພຸ້ນກໍບໍ່ມີ? ບໍ່ ບໍ່ມີຫຍັງ. ພໍ່ແມ່ກໍບໍ່ມີຄືກັນ? ບໍ່ ມີແຕ່ແມ່ເຖົ້າ. ເອົາ ກັບນ້າສາວ. ພໍ່ແມ່ເດ້ຊະ? ພໍ່ແມ່ ແມ່ເຖົ້າຈັກໄປທາງໃດບໍ່ຈັກ. ແມ່ເຖົ້າລາວໄປກຸງເທບແລ້ວບໍ່ເຫັນ ບໍ່ຮູ້ຂ່າວເລີຍ. ບໍ່ຮູ້ຂ່າວເລີຍ. ປ້າເຮົາກໍແຕ່ນ້ອຍໆພຸ້ນ ຍັງບໍ່ຈັກຄົນ. ປ້າເຈົ້ານະ? ແມ່ນ. ບັດນີ້ແລ້ວລູກແລ້ວຜົວກໍມາຢູ່ພີ້ ທ່ຽວເມືອທ່ຽວໄປແດ່ເນາະ. ຖືວ່າມື້ນີ້ນະແດດແຮງພີ່ນ້ອງເອີຍເນາະ ຮ້ອນ ແດດເບິດມື້ເລີຍມື້ນີ້ພີ່ນ້ອງເອີຍເນາະ. ໂດຍ ກາບສະບາຍດີເດີພໍ່ແມ່ພີ່ນ້ອງ FC ເບິດທຸກທ່ານທຸກຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວບຸນເຜີຍ Channel ອີກແລ້ວມື້ນີ້ພີ່ນ້ອງເອີຍເນາະ. ພົບພໍ້ກັບຊ່ອງບ່າວບຸນເຜີຍ ມື້ນີ້ກະຢູ່ປ່າສວນມັນພີ່ນ້ອງເອີຍເນາະ. ພໍດີວ່າມື້ນີ້ກໍບໍ່ໄດ້ໄປທາງນຳທີມງານເນາະ ຂຶ້ນເຊໂປນ ທາງເຂົາບ່າວແສນ ບ່າວຈິດ ບ່າວສາລີ ບ່າວຄຳ ພີ່ນ້ອງເອີຍ. ທາງບ່າວບຸນເຜີຍກະອ້າຍມັນເນາະ ມາຢູ່ສວນມັນກໍບໍ່ແມ່ນສວນມັນທາງບ່າວບຸນເຜີຍດອກພີ່ນ້ອງເອີຍເນາະ. ມື້ນີ້ທາງບ່າວບຸນເຜີຍມາຕາມຫາຜູ້ທີ່ວ່າຕົກຖຽງມື້ນັ້ນແຫຼະພີ່ນ້ອງເອີຍເນາະ ຕົກຖຽງ. ທາງບ່າວບຸນເຜີຍກໍໄດ້ຊ່ອຍເພິ່ນຢູ່ພີ່ນ້ອງເອີຍເນາະ. ທາງບ່າວບຸນເຜີຍກໍນັ້ນແຫຼະ ຖ່າຍຄລິບກໍຄືຖ່າຍບໍ່ໄດ້ຍາວປານໃດພີ່ນ້ອງເອີຍເນາະ. ຊ່ອຍເພິ່ນເອົາໂຈມເພິ່ນຂຶ້ນ ແລ້ວກະເພິ່ນຂຶ້ນລົດຂຶ້ນຫຍັງມາສັກຢາຢູ່ບ້ານເນາະ. ແລ້ວເພິ່ນກະຖືວ່າປອດໄພແລ້ວພີ່ນ້ອງເອີຍເນາະ. ຊ່ອຍເພິ່ນເຕັມທີ່ຢູ່ເນາະ. ມື້ນີ້ເຮົາມາຕາມຫາເພິ່ນມື້ນີ້ພີ່ນ້ອງເອີຍ. ຢູ່ນາກະບໍ່ພໍ້ເນາະ. ໄດ້ຍິນເຂົາເຈົ້າວ່າເພິ່ນມາຮັບຈ້າງເນາະ ຮັບຈ້າງກົນມັນພີ່ນ້ອງເອີຍ. ຜູ້ທີ່ວ່າຕົກຖຽງມື້ນັ້ນແຫຼະເນາະ ຊື່ຈຽງ ຊື່ທາງນ້ອງຈຽງເນາະ ນ້ອງຈຽງ ຍັງນ້ອຍຢູ່ພີ່ນ້ອງເອີຍເນາະ ລຸ້ນນ້ອງເນາະ ນ້ອງຈຽງ ເພິ່ນມາຮັບຈ້າງກົນມັນເນາະ. ຄອບຄົວເພິ່ນນີ້ກໍທາງບ່າວບຸນເຜີຍກໍພໍຮູ້ຄ່າວໆຢູ່ວ່າ ແຕ່ວ່າທຸກຍາກຢູ່ພີ່ນ້ອງເອີຍເນາະ ລຳບາກຂາດແຄນຢູ່ເນາະ. ເອົາ ມາຮອດມາເຖິງແລ້ວກໍບໍ່ວ່າຫຼາຍຢ່າຫ່າງແລ້ວພີ່ນ້ອງເອີຍເນາະ ໄປຖາມເພິ່ນກ່ອນເນາະ ວ່າເພິ່ນເປັນຈັ່ງໃດເນາະ ດີຂຶ້ນກວ່າເກົ່າແລ້ວບໍ່ເນາະ ຫຼືວ່າຍັງກິນເຮັດກິນຢາຢູ່ບໍ່ເນາະ. ຄືວ່າມາຮັບຈ້າງກົນມັນເນາະ ແຕ່ວ່າຜູ້ນັ້ນເພິ່ນກໍເຈັບແຮງຢູ່ໄດ໋ພີ່ນ້ອງເອີຍ. ຄືວ່າຍັງໄຄ ແຕ່ວ່າມາສັກຫືດສັກຢາໄດ້ທ່ວງໄດ້ທັນເນາະ ຊ່ອຍເພິ່ນທັນ ເອົານ້ຳໝໍ້ໜຶ້ງໝໍ້ຫຍັງນີ້ແຫຼະພີ່ນ້ອງເນາະ ຄື FC ເວົ້າຫັ້ນແຫຼະພີ່ນ້ອງເອີຍ. ທາງບ່າວບຸນເຜີຍກໍຊ່ອຍພະຍຸງອອກໄປຢູ່ແດດຢູ່ຫຍັງກໍໂຈມເພິ່ນເນາະ ແລ້ວກໍເອົາຂຶ້ນລົດຂຶ້ນຫຍັງມາສັກຫືດສັກຢາພີ່ນ້ອງເອີຍ. ນັ້ນແຫຼະ ທີ່ບ່າວບຸນເຜີຍບໍ່ໄດ້ຖ່າຍຄລິບຕໍ່ ກໍຄືຊ່ອຍເພິ່ນເຕັມທີ່ແລ້ວແຫຼະພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ມາຮອດແລ້ວກໍເຂົ້າໄປຖາມເພິ່ນກ່ອນເນາະ. ໂອ້ ຄືຊິແມ່ນໄດ໋ນີ້ພີ່ນ້ອງເອີຍ. ອໍ ເພິ່ນມາຮັບຈ້າງກົນມັນພີ່ນ້ອງເອີຍເນາະ. ຈັກແດດຈັກນາຍເນາະ ແດດຈົນຄ່ຳມານີ້. ໂອ້ ເພິ່ນມາຮັບຈ້າງກົນມັນເໝົາບໍ່ ຄືຫຍັງນີ້. ໂອ້ ຄືຊິແມ່ນແຫຼະ ເມຍຜູ້ນ້ອຍໆນີ້ເນາະ ຄືມັນກຸນກິນກຸນກິນຢູ່ນີ້. ບໍ່ຮ້ອນບໍ່? ບໍ່ຮ້ອນ. ສະບາຍດີເດີ. ສະບາຍດີ. ສະບາຍດີ. ມາກົນມັນຕິ? ໂດຍ. ເມຍເປັນຜູ້ຂຸດ ຜົວເປັນຜູ້ງັດ. ໂດຍ ວ່າຊີ້ ໃຜຜົວນະ ຜູ້ຕົກຖຽງມື້ນັ້ນ. ອໍ ເຊີ ໂອ້ ສະບາຍດີ ສະບາຍດີທຸກມື້ແລ້ວຫວາ? ນົບມືອີກ. ເອີ ນົບມືແລ້ວເນາະ. ເອີ ສະບາຍດີບໍ່? ສະບາຍດີນຳ. ໃສເບິ່ງຢູ່. ໂອ້ ມັນເປັນຫົວຢູ່ໃດ ເປັນຫົວຢູ່ບໍ່? ມາແຕ່ເຊົ້າພຸ້ນບໍ່ນີ້ນະ? ເອີ ນີ້ແຫຼະພີ່ນ້ອງເອີຍ ຜູ້ຕົກຖຽງມື້ນັ້ນເນາະ ຖືວ່າເຊົາແລ້ວບໍ່? ຮະ? ເຊົາແລ້ວ ເຊົາແລ້ວ. ເອີ ໂອ້ຍ ມັນເຮັດໄປໄດ້ນີ້ ຮັບຈ້າງໄປໄດ້ນີ້ ແບບເມົາບໍ່ ຄືຫຍັງ? ເມົາ. ເມົາ ເມົາເປັນລ່ອງບໍ່? ລ່ອງໜຶ່ງ 60 ລ່ອງໜຶ່ງ 60 ພັນ. ເອີ ໄດ້ຈັກລ່ອງແລ້ວມື້ນີ້? ຫາຂຸດ ຫາກະຂຸດນີ້. ເອີ ພາກັນນອນດິນໃສ່ຜັກ. ເຮົາງັດ ງັດ ງັດ. ຮະ? ເປັນຫົວແລ້ວ ຫົວດົກເນາະ. ຈັກມື້ແລ້ວມາກົນຢູ່ນີ້ ບໍ່ຈຽງ? ຮະ? ຈັກມື້ແລ້ວມາກົນຢູ່ນີ້? ຫ້າມື້ແລ້ວ. ເອີ ໄປ ໄປ ໄປນະ ທາງເມຍກະຂຸດໄປພໍເມຍເນາະ. ບໍ່ໄດ້ໃສ່ໝວກ ບໍ່ໄດ້ໃສ່ເສື້ອແຂນຍາວເດ້ບໍ່? ບໍ່. ເອີ ເມຍບໍ່ຮູ້ວ່າຊື່ຫຍັງເນາະ ຊື່ຫຍັງນະເຈົ້າ? ຊື່ຫຍັງເກາະ? ຊື່ນ້ອຍ. ຊື່ນ້ອຍ. ອາຍຸຈັກປີແຫຼະ? 20 ປາຍ. 20 ປາຍ. ໂດຍ. ເອີ ປາຍ ມັນຮູ້ບໍ່ປາຍອັນນີ້? 21 ປີ. 21 ປີເນາະ. ໂດຍ. 21 ປີພີ່ນ້ອງເນາະ ແຕ່ວ່າຄົນໂຕນ້ອຍຊື່ເນາະ. ແມ່ນ. ເອີ ໄດ້ບັດນີ້ພີ່ນ້ອງເອີຍ ຊິຖາມເພິ່ນວ່າເພິ່ນເຮັດວຽກບັດນີ້ເນາະ. ໄປນັ່ງຮົ່ມໄປຈຽງ ໄປ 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 ໄປເຂົ້າຮົ່ມກ່ອນ ຊິຖາມໜ້ອຍໜຶ່ງເນາະ. ເອົາ ພີ່ນ້ອງເອີຍ ມື້ກີ້ນີ້ກໍເອີ້ນເພິ່ນເຂົ້າມາຮົ່ມກ່ອນເນາະ ຖາມເລັກໆນ້ອຍໆກ່ອນ. ເມຍຊື່ນ້ອຍເນາະ. ແມ່ນ. ຢູ່ບ້ານໃດເຈົ້າ? ບ້ານດົງມະກໍ. ດົງມະກໍ. ແມ່ນ. ດົງມະກໍທາງໃດ? ທາງພຸ້ນ ທາງໄປດົງເຫັນ. ໂອ້ ທາງໄປດົງເຫັນພຸ້ນ. ແມ່ນ. ບໍ່ເຫັນກາວໃດ ທາງບ້ານສະດົມ. ທາງບໍ່ເຫັນກາວ. ເອີ ໄປໄດ້ເມຍຢູ່ພຸ້ນ. ເບິ່ງນະພີ່ນ້ອງເອີຍ ໜ້າແປ້ວເພິ່ນເນາະ. ຍັງເຈັບຢູ່ບໍ່ດຽວນີ້? ເປັນຈັ່ງໃດເຈົ້າ ມື້ຖາມອາການເຈົ້າກ່ອນມື້ນັ້ນນະ. ແບບ ບໍ່ຈັກຫຍັງເລີຍ. ບໍ່ຈັກຫຍັງເລີຍ. ເອີ ແບບຢູ່ດີໆກໍແບບວາບເລີຍ. ເອີ ມີລູກສອງຄົນເນາະ. ແມ່ນ. ມາຢູ່ບ້ານຍ່າພີ້ບໍ່ ຄືນີ້ໄດ໋ນີ້? ວ່າຊິມາຢູ່ພີ້ແລ້ວ ຢູ່ພຸ້ນກໍບໍ່ມີ. ຢູ່ພຸ້ນກໍບໍ່ມີ? ບໍ່ ບໍ່ມີຫຍັງ. ເອີ ພໍ່ແມ່ກໍບໍ່ມີຄືກັນ? ບໍ່ ມີແຕ່ແມ່ເຖົ້າ. ເອີ ເອົາ ກັບນ້າສາວ. ພໍ່ແມ່ເດ້ຊະ? ພໍ່ແມ່ ແມ່ເຖົ້າຈັກໄປທາງໃດບໍ່ຈັກ. ແມ່ເຖົ້າລາວໄປກຸງເທບແລ້ວບໍ່ເຫັນ ບໍ່ຮູ້ຂ່າວເລີຍ. ບໍ່ຮູ້ຂ່າວເລີຍ. ເອີ. ປ້າເຮົາກໍແຕ່ນ້ອຍໆພຸ້ນ ຍັງບໍ່ຈັກຄົນ. ປ້າເຈົ້ານະ? ແມ່ນ. ເອີ ບັດນີ້ແລ້ວລູກແລ້ວຜົວກໍມາຢູ່ພີ້ ທ່ຽວເມືອທ່ຽວໄປແດ່ເນາະ. ມາຢູ່ນຳຍ່າກະ ຍ່າກະບໍ່ມີເນາະ. ແລ້ວນອນຢູ່ນຳແມ່ເພິ່ນບໍ່ດຽວນີ້ນະ? ມານອນຢູ່ບ້ານ. ເອີ ນອນຢູ່ຍ່າກະຄືເວົ້າແຫຼະພີ່ນ້ອງເອີຍເນາະ ເຫັນສະພາບຖຽງເພິ່ນຢູ່ ກະລູກທັງແມ່ແດ່ທັງນີ້ແດ່ເນາະ. ມານອນດິນເລີຍຄັບ. ຄືນນີ້ຄືນເນາະ. ອາຍຸຈັກປີໂຕນະ? 20. 20 ສະແດງວ່າເມຍລື່ນປີໜຶ່ງອັນນີ້ ເມຍ 21 ເດ້. ເອົາ ຄືກັນນະ. 21 ຄືກັນ. ເອີ ກໍສ່ຳກັນຊະ ວ່າ 20 ຊະກິນນີ້ເນາະ. ໂອ້ ໂດຍ ພີ່ນ້ອງເອີຍ ຄືວ່າຊ່ວງກີ້ນີ້ ຄືວ່າເຮັດສວນເຮັດຫຍັງ? ງົວເຂົ້າກິນ. ງົວເຂົ້າກິນແລ້ວ. ພາກັນປູກຫຍັງຫັ້ນນະ? ປູກໝາກສາລີ. ປູກໝາກສາລີ. ໂດຍ. ເອີ ງົວເຂົ້າກິນໝົດແລ້ວ. ງົວເຂົ້າກິນເບິດ. ແມ່ນ. ກິນເບິດ. ຄືເມືອຢູ່ພຸ້ນກະ ມັນເປັນແບບໃດ ຄືແບບວ່າໄດ້ມາ? ຢູ່ພຸ້ນກະເຂົ້ານ້ຳກໍບໍ່ມີ. ເຂົ້ານ້ຳກໍບໍ່ມີ? ບໍ່. ໂອ້ ຢາກເຮັດນາກໍລົດບໍ່ມີ ລົດຕາຍແລ້ວ. ບໍ່ມີ ເຮັດນາກໍລົດບໍ່ມີ. ແຕ່ວ່າເຮົາໄປມາໄດ້ຢູ່ເນາະ. ເອົາກັນຈັກປີແລ້ວນີ້ ໄດ້ນີ້ ໄດ້ຈັກປີແລ້ວ ພາກັນເອົາກັນ? ຕັ້ງແຕ່ເຮັດບຸນນຳພໍ່ຕູ້. ອັນນີ້ນະ? ຖືວ່າໄດ້ລູກກໍສອງຄົນແຫຼະເນາະ. ໄດ້ຫຼາຍປີເຕີບແລ້ວພີ່ນ້ອງເອີຍ ແຕ່ຍັງບໍ່ໄດ້ແຕ່ງບໍ່ໄດ້ແປງກັນລະບໍ່? ຍັງ. ມີແຕ່ຂໍຊື່ ມີແຕ່ຂໍຊື່ ຂໍໄວ້ເນາະ. ທາງພຸ້ນກໍບໍ່ມີ ທາງພີ້ກໍບໍ່ມີ. ຄືທາງເຈົ້ານັ້ນ ມີແຕ່ແມ່ຊື່ເນາະ ພໍ່ລະພໍ່ລ້ຽງເນາະ ແມ່ນບໍ່? ພໍ່ເຈົ້າຈັກຢູ່ບໍ່ ພໍ່ເຈົ້ານະ? ບໍ່ຮູ້ຊ້ຳ. ພີ່ນ້ອງເອີຍເນາະ ແມ່ເພິ່ນນະແມ່ຢູ່ ແຕ່ວ່າພໍ່ນະບໍ່ແມ່ນ ພີ່ນ້ອງເອີຍເນາະ ພໍ່ລ້ຽງ ພໍ່ລ້ຽງ. ເພິ່ນກະເວົ້າຈານຳເຮົາຢູ່ບໍ່? ເວົ້າຢູ່ ເວົ້າຢູ່ເນາະ. ແຕ່ລະມື້ກະມາຮັບຈ້າງກົນມັນນີ້ ກັບເມຍກັບລູກຫັ້ນນະ. ເພິ່ນຈ້າງເປັນ ເພິ່ນເອົາເປັນລ່ອງ ພີ່ນ້ອງເອີຍເນາະ ລ່ອງລະ 60 ບໍ່ວ່າກີ້ນີ້ 60 ພີ່ນ້ອງເອີຍ. ມື້ໜຶ່ງນີ້ໄດ້ຈັກລ່ອງ? ໄດ້ສີ່ຫ້າລ່ອງ ສີ່ຫ້າລ່ອງ. ເບິດເທົ່າໃດມື້ນະ ມາສັກອືດສັກຢາ ຮູ້ຢູ່ບໍ່? ໝົດ 70 ເບິດ 70 ພັນ. ເບິດ 70 ພັນ ເພິ່ນວ່າເນາະ ພີ່ນ້ອງເອີຍ. ນີ້ໄດ້ເຈົ້າໄປ ອັນ ຊ່ອນຂອນຊ່ອນຫຍັງແລ້ວບໍ່? ຍັງ ຍັງຢູ່. ຄືບໍ່ ແມ່ ແມ່ ແມ່ສອນນີ້. ເອົ້າ ຄືບໍ່ບອກແມ່ ພໍ່ແມ່ເຈົ້າມາແລ້ວ ແມ່ເຈົ້ານະ ມາແລ້ວຄືບໍ່ບອກແມ່ ແຕ່ວ່າໃຫ້ໄປຊ່ອນຂອນໃຫ້ວ່າ ເຮົາຕົກຖຽງມື້ນັ້ນວ່າ ກໍບອກແມ່ແຫຼະ. ແຕ່ເພິ່ນຮູ້ຢູ່ບໍ່ແມ່ເຈົ້ານະ? ຮູ້ແຫຼະ ເຈົ້າບອກເພິ່ນແຫຼະ. ເພິ່ນເມືອພຸ້ນກໍເພິ່ນບໍ່ໄດ້ເຫັນນຳໂທລະສັບບໍ່? ຈັກແລ້ວ ບໍ່ໄດ້ຖາມເພິ່ນບໍ່? ເມຍຮູ້ສຶກບໍ່ໄດ້ ເມຍມື້ນະ? ຮະ? ເຮົາເຫັນຢູ່ຫັ້ນ ນັ່ງກິນເຂົ້າໄດ້ຍິນນ້ອງເອີ້ນວ່າ ພໍ່ບັກຫຳຕົກຖຽງ. ກິນເຂົ້າກໍໄດ້ຄຳໜຶ່ງ ບໍ່ ແລ່ນມາເລີຍ ແລ່ນມາເລີຍ. ລູກໄປທາງໃດລູກ? ຈັກໄປ ໄປຫຼິ້ນແລ້ວ ໄປພຸ້ນ. ລູກສອງຄົນພີ່ນ້ອງເອີຍເນາະ. ແຕ່ລະມື້ກໍມາຮັບຈ້າງກົນມັນ ພໍໄດ້ຊື້ນົມຊື້ຕົ້ມຂະໜົມໃຫ້ລູກກິນເນາະ. ແຕ່ວ່າເຂົ້ານ້ຳນີ້ຍັງພໍໄດ້ກິນຢູ່ລະວ່າ? ພໍໄດ້ກິນຢູ່. ໄດ້ຫຼາຍບໍ່ເຮັດນານຳຍ່າປີນີ້? ບໍ່ ໄດ້ບໍ່ຫຼາຍ ໄດ້ບໍ່ຫຼາຍ. ແມ່ນ ໄດ້ກໍແທນໝູ່ນຳ. ແທນໝູ່ນຳ. ແມ່ນ. ອໍ ແຕ່ກ່ອນເຮົາຢືມເຂົ້າມາ ໝູ່ມາກິນກ່ອນ. ໂດຍ. ອໍ ອໍ ແມ່ນແບບ 2 ເຊັນ ເອົາແຕ່ 2 ເຊັນ ຫາຍວຽກ. ເອົ້າ ວ່າຊິຖາມເພິ່ນແນວໃດ ລືມແລ້ວກີ້ນີ້ພີ່ນ້ອງເອີຍເນາະ. ຍິ້ມເຟີ້ ຍິ້ມເຟີ້ຢູ່ ວ່າມັນກໍຫຍອກຢູ່. ຄືຖາມໜ້ອຍໜຶ່ງເນາະ ອັນ ເປັນໄປໄດ້ເຈົ້າ ຄືແບບວ່າ ຄືວ່າແບບມັນຢາກສັກກໍສັກບໍ່? ເປັນໂລກຫຍັງເກາະ? ໂລກບ້າໝູ. ໂອ້ ໂລກບ້າໝູເພິ່ນເວົ້ານະ. ເຄີຍໄປແບບກວດໄປຫຍັງບໍ່? ໄປແລ້ວ. ເພິ່ນວ່າບໍ່ເຊົາບໍ່ແບບໂລກນີ້ນະ? ບໍ່. ເຊົາເລີຍ. ຮະ? ກິນຢາເຊົາ. ຖ້າກິນຢາເຊົາ. ເອົາ ນີ້ເຈົ້າບໍ່ໄດ້ກິນຢາບໍ່ນີ້? ບໍ່ມີເງິນ. ບໍ່ມີເງິນ. ບໍ່ມີເງິນແລ້ວກໍບໍ່ໄດ້ໄປເອົາ. ຄືຕູ້ສາມຍັງເຊົາ. ບໍ່ ໂລກອັນນີ້ໄດ໋. ທຳອິດແຕ່ບໍ່ນະ ເຈົ້າເຄີຍກິນຢາແລ້ວແມ່ນບໍ່? ເຄີຍກິນແລ້ວ ແຕ່ວ່າບໍ່ມີເງິນໄປຕໍ່ຢາ ກໍເລີຍໂລກກໍເລີຍກຳເນີບຂຶ້ນອີກ. ເພິ່ນເບິດຫຼາຍບໍ່ໄປເອົາຢາແຕ່ເກົ່າ? ເພິ່ນວ່າຄັນໄປເອົາຢາຕໍ່ແຕ່ລະມື້ນັ້ນ ປະມານພັນ ມັນ 1000. 1000. ແມ່ນ. ບໍ່ມີເງິນໄປຕໍ່ ແລ້ວກໍບໍ່ໄດ້ໄປເອົາ. ຄືຢານະ ເພິ່ນກິນຄູ່ມື້ບໍ່? ກິນຄູ່ມື້ບໍ່? ເອົາມາແຕ່ກ່ອນນັ້ນ ກິນເບິດເປັນເດືອນບໍ່? ເດືອນໜຶ່ງບໍ່? ມັນກິນແບບໃດຢາ? ເປັນເມັດແບບວ່າກິນເມັດດຽວບໍ່? ຄືແບບແນວໃດ? ເປັນເມັດ ເມັດດຽວ ມັນເປັນແຜງ ເປັນແຜງ. ແຜງຄືຢາປາລາ. ຕ້ອງໄດ້ກິນທຸກມື້. ບັດນີ້ເຈົ້າຢາກກິນຢາແລ້ວເລີຍ ກໍເລີຍ ບາດມັນຈະເກີດກໍເກີດບາດນີ້. ໂອ້ຍ ແມ່ໝໍມັນກໍຫວຍ ແນວນີ້ເນາະ ພີ່ນ້ອງເອີຍເນາະ. ເອົາ ບັດນີ້ເຈົ້າ ບາງເທື່ອເຈົ້າໄປລົງນ້ຳລົງໃນ ຫຼືວ່າໄປຫັ້ນໄປນີ້ ເຈົ້າບໍ່ຢ້ານບໍ່ ບາດນີ້ຂັບລົດຂັບລາງຊະ? ຮະ? ບໍ່ໄດ້ໄປເດ້. ບໍ່ຈັກ. ໄປ ຄັນໄປຕັກນ້ຳກໍໄປສອງຄົນ. ໄປຕັກນ້ຳກໍຕ້ອງໄປສອງຄົນ. ແມ່ນ. ໄປຜູ້ດຽວ ຢ້ານ ຫາເຊົ້ານັ້ນກໍໄປເອົາຟືນເຊື້ອຢູ່ນາດົງ. ມື້ນັ້ນເດ້. ເຕີນໄປມັນ. ໄປກັບໃຜນະ? ແຊນ. ຫຼັງຈາກມາແຕ່ສັກຢາແລ້ວກໍໄປຫາຟືນຕໍ່ມື້ນັ້ນນະ ບໍ່ໄດ້ພັກຜ່ອນເລີຍ. ບໍ່. ໂຕ ຂັບລົດໄປເລີຍ. ບໍ່ໄດ້ເຈັບ ບໍ່ໄດ້ຫຍັງ ບໍ່ໄດ້ຊອດຫຍັງບໍ່? ພີ່ນ້ອງເອີຍເນາະ ສູ້ຊົນອີ່ຫຼີເຈົ້າເນາະ. ບໍ່ຢ້ານບໍ່? ບໍ່ຢ້ານແບບ ຂໍອະນຸຍາດນຳ ຕາຍປະລູກປະເຕົ້າປະເມຍບໍ່? ຢ້ານຢູ່. ຢ້ານຢູ່. ເຈົ້າຄືຍັງຢື້ເຮັດວຽກ ຍັງຢາກໄປຊະເນາະ. ຢ່າລືມເດີ ອັນທີ່ວ່າຂ້ອຍບອກເຈົ້າວ່າໃຫ້ໄປຊ່ອນຂວັນນະ ບອກແມ່ເຈົ້າເອົາຕົ້ມໄຂ່ໜ່ວຍໜຶ່ງ ໃຫ້ເພິ່ນໃສ່ສະວິງໄປຊ່ອນຂວັນ ເມຍແຫຼະໄປຊ່ອນໃຫ້. ເອີ້ນຂວັນມາ ຂວັນອ່ອນຍໍໄດ໋. ມື້ນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ມາແວະຖາມເພິ່ນ ໄປຫາເພິ່ນຢູ່ນາບໍ່ເຫັນ. ໄດ້ຍິນເພິ່ນວ່າມາຮັບຈ້າງກົນມັນຢູ່ນີ້ວ່າເນາະ ມາຖາມເບິ່ງອາການທາງນ້ອງຈຽງເພິ່ນນີ້ແຫຼະເນາະ. ແຕ່ລະມື້ກໍຄືມາກົນມັນເນາະ ພີ່ນ້ອງເອີຍ ພໍໄດ້ຢູ່ໄດ້ກິນ ເພິ່ນກໍທຸກຍາກລຳບາກເນາະ ເມືອຢູ່ພຸ້ນກໍບໍ່ມີ. ເຮືອນຊານເດ້ຊະ? ເຮືອນຊານກໍອັນນັ້ນມີຢູ່ ແຕ່ຜ້າກະຕາດມັນຂາດໝົດແລ້ວ. ດັງໃຫຍ່ບໍ່? ຊ່ຳບໍ່ ຊ່ຳບໍ່ນີ້? ມັນຊ່ຳນັ້ນແຫຼະ ແຕ່ມັນບໍ່ມີແນວຂັງ. ບໍ່ມີແນວຂັງແລ້ວ ລົງໄປແລ້ວ. ເງິນບໍ່ມີ ແລ້ວກໍບໍ່ໄດ້ຊື້ໃຊ້. ຫາແຕ່ລະມື້ກໍຍັງຊິບໍ່ກຸ້ມເນາະ. ບໍ່. ເອົ້າ ມື້ນີ້ໄດ້ກະໄດ້ເທົ່າໃດມື້ນີ້? ກົນມັນມື້ນີ້ ໄດ້ປະມານລ້ານແສນນີ້ແຫຼະ. ລ້ານແສນນີ້ແຫຼະເນາະ. ສອງຄົນຜົວເມຍນີ້ໄດ໋ ລວມກັນນີ້. ມື້ລະແສນເນາະ. ໂດຍ. ກິນເຂົ້າກັບຫຍັງມື້ນີ້? ແຈ່ວປາ. ແຈ່ວປາ. ອໍ ປີນີ້ເດ້ ຊິເຮັດໃດ ຢູ່ເຮັດນານຳແມ່ບໍ່ປີນີ້? ຍັງບໍ່ຈັກ. ຍັງບໍ່ຈັກ. ຫຼືວ່າເມືອເຮັດຢູ່ພຸ້ນບໍ່? ຈັກຄືກັນ. ບໍ່ຈັກຄືກັນເນາະ. ມັນຈະໄດ້ລົງນຳປ້າຫັ້ນແຫຼະ. ຊິພາກັນລົງຫາເງິນ. ແມ່ນ. ຄວາມຄິດໄວ້ຫັ້ນບໍ່? ເອົາ ບັດລູກເດ້ ຢູ່ນຳໃຜຊະ? ລູກກໍເອົາລົງນຳ. ລູກກໍຊິເອົາລົງນຳ. ແມ່ນ. ຕັດສິນໃຈປຶກສາກັນ ຫາຮັບຈ້າງກົນມັນ ເກັບເງິນເກັບຄຳໄວ້. ກີ້ວ່າຊິລົງ ຊິລົງ ແຕ່ເຮົາແຫຼະ ທຳງານຢູ່ໄທບາດນີ້. ໂດຍ. ລູກກໍຊິເອົາລົງໄປນຳນ້ອຍໆນີ້ນະ ສອງຄົນນີ້. ແມ່ນ. ເອົາໄປ ເອົາລົງໄປແລ້ວຊິໄດ້ເຮັດງານກັບໃຜບາດນີ້? ໄດ້ເຮັດງານຜູ້ດຽວຕິບາດນີ້? ເອົາເງິນເອົາ ເອົາລົງ. ຂ້ອຍຢ້ານເຈົ້າເປັນຕົກນ້ຳຕົກໃນແຮງເຕັກແລ້ວ. ຄືຕອນນີ້ນະຄິດໄວ້ແລ້ວວ່າຊິລົງຫາເງິນ. ເຮັດບັດຮຽບຮ້ອຍແລ້ວ. ເຮັດບັດແລ້ວບໍ? ແມ່ນ ເຮັດແລ້ວ. ເອີ ເຮັດເປັນງານແລ້ວ. ເຈົ້າເດ້ຊະ? ເຮັດແລ້ວ. ເຮັດຮຽບຮ້ອຍ. ໂອ້ ບາດນີ້ມື້ໃດຊິລົງລາຍງານນະບໍ່? ຍັງ. ຍັງຢູ່. ໂອ້ ຕອນນີ້ຖືຖ້າລໍມີງານກ່ອນ. ຖ້າວ່າມີງານນະແມ່ນລົງເລີຍ. ພີ່ນ້ອງເອີຍເນາະ ຄົນໜຶ່ງເທົ່າໃດເຮັດບັດ? 3000 ຖ້ວນ. 3000 ຖ້ວນ. ແມ່ນ. ແຕ່ວ່າບັດນະອອກແລ້ວບໍ່? ບັດຜູ້ນີ້ນະອອກແລ້ວ. ເອີ ຍັງແຕ່ຂອງເຈົ້າ. ເຮົາຍັງບໍ່ມີເງິນເຮັດ ຍັງຫາເງິນຢູ່. ເອີ ຄືຕອນນີ້ນະເຮັດແຕ່ຜູ້ນີ້. ແມ່ນ. ຍັງເຈົ້າບາດນີ້. ອອກມາໄດ້ບັດນະ? ອອກແລ້ວ ຢູ່ໃນໂຕ. ອໍ ອອກແລ້ວ ຢູ່ໃນເຮືອນ. ເອີ ຍັງແຕ່ເມຍບາດນີ້ ຫາເງິນເຮັດບັດໃຫ້ເມຍ. ໂອ້ ເຮັດບັດຊິລົງໄປທຳງານຢູ່ໄທພີ່ນ້ອງ ຢູ່ບ້ານເຮົາຢູ່ບໍ່ໄດ້ເນາະ ຢູ່ກະບໍ່ກຸ້ມຢູ່ກຸ້ມກິນ. ມາກົນມັນນີ້ກະພໍໄດ້ແຕ່ຊື້ໃຫ້ລູກໃຫ້ເຕົ້າກິນເນາະ ຕົ້ມຂະໜົມນົມເນີຍ. ແຕ່ ດ້ເພິ່ງພາອາໄສພໍ່ແມ່ກະ ແມ່ກະບໍ່ມີເນາະ. ແມ່ນ. ທາງພຸ້ນກະບໍ່ມີ. ປູກເຮັດສວນເຮັດຫຍັງກະງົວເຂົ້າບໍ່ ເຈົ້າບໍ່ໄດ້ເບິ່ງບໍ່ຊະ? ບໍ່ ຂ້ອຍມາບ້ານ. ເຈົ້າມາເຮັດວຽກຢູ່ບ້ານ? ຂ້ອຍມາຢູ່ເຮືອນ ອອກມາງົວກິນບໍ່ໄດ້ ຢ່າໄດ້. ຄືແບບວ່າມີຜູ້ໃດຢາກຈ້າງເຈົ້າໄປເຮັດວຽກຫັ້ນນີ້ ເຈົ້າກໍໄປບໍ່? ໄປ. ໂອ້ ໄປໄປເລີຍ ຂໍແຕ່ວ່າໄດ້ເງິນເນາະ. ພີ່ນ້ອງເອີຍເນາະ. ຄືອັນນີ້ນະ ເຈົ້າຊິແບບມາແບບໃຫ້ເຖົ້າແລ້ວພຸ້ນບໍ່ນີ້? ໂອ້ ມາຮັບຄົນໃຫ້ເຖົ້າແລ້ວພຸ້ນເດ້ ພີ່ນ້ອງເອີຍເນາະ. ຄືຕອນນີ້ນະ ລາວມາກົນມັນ ພີ່ນ້ອງເອີຍເນາະ ມາກົນມັນແລ້ວ ຖືວ່າປອດໄພແລ້ວເນາະ. ໂອເຄແລ້ວພີ່ນ້ອງເອີຍ ຫາຍຫ່ວງພີ່ນ້ອງເອີຍເນາະ ຖືວ່າບໍ່ເປັນຫຍັງແລ້ວເນາະ ມີແຕ່ລາວຫາຮັບຈ້າງທົ່ວໄປ. ໄດ້ລູກລາວມາແລ້ວ ໄດ້ລູກກໍຍັງນ້ອຍໆໜຶ່ງຫັ້ນນະ. ເຮີ້ຍ ຜູ້ໜຶ່ງເອີຍ ຄາຫຍ້າຄາປ່າໄປຈັກ ອອກມາບໍ່ໄດ້ຈັກ. ໂອ້ ຜູ້ນີ້ບໍ່ລູກກົກນະ? ແມ່ນ. ເອີ ຈັກປີລະ? 3 ປີ. 3 ປີ. ໂອ້ ນີ້ລູກລາວສອງຄົນ. ມັນຢາກຕິດເຮົາໄດ້. ຫື? ຢາກຕິດເຮົາບໍ່? ຕິດເຈົ້າບໍ່? ເອີ. ໄປ. ອ້າວ ຖືວ່າດີເຊົາແລ້ວກໍດີໃຈນຳເນາະ ລະວັງເດີບາດນີ້ເດີ ລະວັງແດ່. ຜ້າຂອງຜີຈັກ. ຮະ? ຜ້າຂອງຜີຈັກ. ບໍ່ ຜ້າຂອງຜີຢູ່ໃສ? ເອົ້າ ແມ່ຄຳ. ວ່າລະຕາມາຈາກເຮືອນ. ເລີຍໄປນາແລ້ວເປັນວິນເລີຍ. ເອີ ເບິດຢາພີ່ນ້ອງເນາະ ເບິດຢາ ບໍ່ມີເງິນໄປຕໍ່ຢາ ກໍເລີຍເອົາຢາໃສເກາະ ຢູ່ໂຮງໝໍບໍ່ ຄືໃດ? ຢູ່ໂຮງໝໍ. ໂຮງໝໍໃສ? ໂຮງໝໍພຸ້ນແຫຼະ. ໂຮງໝໍ ໂຮງໝໍເມືອງບໍ່? ແມ່ນ. ເອີ ໄປຕໍ່ເທື່ອໜຶ່ງ ຕໍ່ຈັກເທື່ອແລ້ວ ຂ້າໄປເອົາມາກິນນີ້? ຍັງບໍ່ໄດ້ຕໍ່ຈັກເທື່ອເລີຍ ແຕ່ຂ້າໄປກວດຫັ້ນ ເພິ່ນເອົາມາໃຫ້ຫັ້ນ ແລ້ວກໍບໍ່ໄດ້ໄປເອົາເລີຍ. ບໍ່ໄດ້ໄປເອົາເລີຍ? ບໍ່ ບໍ່ມີເງິນ. ເອີ ຄືຕອນນັ້ນນະ ເປັນອາການແບບນີ້ແຫຼະ. ແມ່ນ. ເຈົ້າເຫັນບໍ່? ເອີ ອັນນີ້ຫຍັງນະ? ຮະ? ລູກຜູ້ນ້ອຍນີ້ເນາະ. ເມຍກໍເຫັນຢູ່ບໍ່ ອາການເພິ່ນແບບວ່າສັກແບບຫຍັງນີ້? ເຫັນ. ເຫັນບໍ່? ແມ່ນ. ມິ່ງບາດດຽວເລີຍ. ເອີ ເອົາລູກ ເອົາລູກ ຜູ້ລະຄົນ ຜູ້ລະຄົນນະ. ເຂົາມາຫາແບບກະທັນຫັນພີ່ນ້ອງເອີຍເນາະ ບໍ່ໄດ້ຊື້ຫຍັງມາຕ້ອນຊ້ຳ ມາມື້ໜ້າກ່ອນເດີ. ຊື້ຂະໜົມມາໃຫ້ນ້ອງໆເພິ່ນເນາະ ນີ້ຕາມຫາໄປຫາຢູ່ນາກໍບໍ່ເຫັນ ແລ່ນເຂົ້າມານີ້ ເຂົາວ່າມານີ້ຢູ່ສວນມັນ ກໍແວ່ມານີ້ເລີຍເນາະ ຍັງບໍ່ທັນໄດ້ເມືອຮອດບ້ານຢູ່. ມື້ໜ້າກ່ອນ ດຽວບ່າວຊື້ໜົມມາໃຫ້. ເຮົາກໍດີໃຈນຳທີ່ວ່າອາການດີຂຶ້ນເນາະ ມີແຕ່ວ່າເຈົ້າຢ່າລືມໄປສ້ອນເດີ ໃຫ້ແມ່ ບອກແມ່ເຈົ້າໄປສ້ອນຂວັນ. ມາກິນແລ້ວລະກະໄດ້ບໍ່ເດືອນໜຶ່ງ ກິນຢານັ້ນນະ? ໄດ້ຢູ່. ໄດ້ຢູ່. ແລ້ວກະເດືອນທີ່ເຮົາກິນຢານັ້ນກະຖືວ່າບໍ່ໄດ້ເປັນ? ບໍ່. ອໍ. ຄັນໝົດຢາແລ້ວກະເປັນ. ບາດນີ້ເຈົ້າໄປຖາ ໄດ້ກິນຕໍ່ສາມເທື່ອແລ້ວວະ ເຈົ້ານອນຕາບໍ່? ບໍ່. ແພດເພິ່ນບອກບໍ່? ເອີ ນອນຕາໃນບ້ານ. ມີຢູ່ບໍ່ຄົນເຄີຍເປັນຄືເຈົ້ານີ້? ເພິ່ນກິນແລ້ວເພິ່ນເຊົາບໍ່? ເອີ ຕ້ອງກິນຢາຕະຫຼອດ. ກິນຢາສາມເທື່ອ. ເຊົາເລີຍ ເຮົາກໍໄປສັກໄປ. ບໍ່ສັກເລີຍ. ໂອ້ ກັບຍາຍຊົມມີເລີຍ ນະ. ເອີ ເປັນຫຍັງ ເພິ່ນຢາກເຮັດຫຍັງ ໄປກິນເຂົ້າບໍ່? ເອີ ພາເພິ່ນໄປກິນເຂົ້າໂລດກໍໄດ້ ປ້ອນເຂົ້າກ່ອນ ເພິ່ນຢາກກິນເຂົ້າແລ້ວ. ເອີ ມາຕາກແດດຕາກນາຍເບິດມື້ເບິດເວັນເນາະ ລູກເຕົ້າກໍດິ້ນຢູ່ພີ້. ຢ່າດື້ ຢ່າດື້. ເອີ ພາເພິ່ນໄປກິນເຂົ້າກ່ອນ. ເອົາ ໃຫ້ເພິ່ນພາລູກພາເຕົ້າກັນ ຍາກລູກພີ່ນ້ອງເອີຍ ເມຍກໍໄດ້. ອັນນີ້ແປ້ເພິ່ນ ຫູດັງເຈົ້າກໍເຈັບບໍ່ນະ? ອໍ ນະພີ່ນ້ອງ ເຈັບຢູ່ ເຈັບ ເຈັບ ເຈັບແລ້ວເຈົ້າລົງຖືກໄມ້ເດ້ ເອົາ ກໍຖືວ່າເວລານາທີກໍຍືດຍາວຫຼາຍພີ່ນ້ອງເນາະ ໂອ້ລົມເພິ່ນຖືວ່າພໍສົມຄວນແລ້ວເນາະ ດີເຊົາໄວໆ ອາການຂອງເຈົ້າກໍມີແຕ່ນີ້ແຫຼະ ສູ້ເພື່ອລູກເພື່ອເມຍຄອບຄົວ ມີຫຍັງເຮົາກໍເຮັດໄປແຕ່ລະມື້ ໄປນີ້ຕ້ອງມານຳກັນເລີຍບໍ່? ມານີ້ເລີຍ ບໍ່ໄດ້ຄ່ອຍອອກໄປນອນຢູ່ນຳພໍ່ນຳແມ່ຕິດຽວນີ້? ບໍ່ ພໍລາວມາວານນີ້ແຫຼະ ມາວານນີ້ ແຕ່ພີ່ນ້ອງເພິ່ນຊິກົນມັນນັ້ນເດ້ ແຕ່ວ່າມື້ນີ້ແດດແຮງມື້ນີ້ພີ່ນ້ອງເອີຍ ແດດແຮງ ແດດແຮງ ມີແຕ່ແມ່ ແລ້ວກໍພໍ່ນ້າເນາະ ພໍ່ລ້ຽງ ແມ່ຕູ້ ພໍ່ຕູ້ ຖືວ່າຄອບຄົວຂອງລາວນະເສຍເບິດແລ້ວພີ່ນ້ອງເອີຍ ຢູ່ນຳແມ່ ແມ່ກໍມີ ໄດ້ຜົວໃໝ່ເນາະ ເສຍສາມຄົນ ຢູ່ໃນເຮືອນ ເອົາ ໂອເຄ ພີ່ນ້ອງເອີຍເນາະ ຊິບໍ່ລົບກວນເພິ່ນຫຼາຍ ຢ້ານວ່າເພິ່ນຟ້າວໄປກົນມັນເນາະ ມີແຕ່ມັນແດດກໍເຂົ້າຮົ່ມກ່ອນເດ້ເຈົ້າເນາະ ຈັກໜ້ອຍບັດເປັນວິນເປັນຫຍັງລົ້ມລົງຄາຫັ້ນ ໂອ້ຍ ເພິ່ນຢ້ານໄດ໋ ຂ້ອຍເປັນຫ່ວງ ໂດຍ ເອົາ ຖືວ່າໄດ້ເວລາແລ້ວພີ່ນ້ອງເອີຍເນາະ ສະບາຍດີເດີເນາະ ສະບາຍດີຢູ່ ສະບາຍດີ ຊື່ຈຽງເນາະ ຈຽງ ເມຍຊື່ນ້ອຍບໍ່? ໂອເຄຊະພີ່ນ້ອງເອີຍເນາະ ສຳລັບຄລິບນີ້ກະຖືວ່າມາອັບເດດອາການຂອງທາງນ້ອງຈຽງເພິ່ນພີ່ນ້ອງເອີຍ ຖືວ່າອາການກະດີຂຶ້ນຫຼາຍ ຖືວ່າປອດໄພແລ້ວລະພີ່ນ້ອງເອີຍເນາະ ບໍ່ຫາຍຫ່ວງເນາະ ມາສັກຢູກສັກຢາແລ້ວ ຕອນນີ້ເພິ່ນກະມາສູ້ຊົນກົນມັນເນາະ ຮັບຈ້າງ ເຮົາບໍ່ໄດ້ເປັນແຕ່ເຫິງເນາະ ບໍ່ໄດ້ເປັນແຕ່ເຫິງ ຫາກະມາເປັນມື້ນີ້ບໍ່ ກີ້ນີ້ບໍ່? ມາເປັນມື້ຕົກຖຽງຫັ້ນ ເອົາ ກໍຖືວ່າໃຫ້ໂລກມັນດີເຊົາເນາະ ໄປພີ່ນ້ອງເອີຍ ທາງບ່າວເຜີຍກໍຂໍຂອບບຸນຂອບຄຸນຫຼາຍໆເດີ ທີ່ເຂົ້າມາຕິດຕາມຮັບຊົມເນາະ ທາງບ່າວເຜີຍແຕ່ຕົ້ນຈົນຈົບ ແລ້ວກໍບໍ່ກົດຂ້າມໂຄສະນາບ່າວເຜີຍໄປເນາະ ຝາກກົດໄລກົດແຊແດ່ເດີພີ່ນ້ອງເອີຍ ເປັນກຳລັງໃຈທາງບ່າວເຜີຍເນາະ ຖືວ່າອາການເພິ່ນດີຂຶ້ນແລ້ວ ແຕ່ວ່າເລື່ອງລຳບາກກໍລຳບາກຢູ່ເພິ່ນວ່າເນາະ ຮັບຈ້າງແຕ່ລະມື້ນີ້ແຫຼະ ກົນມັນ ບໍ່ໄດ້ຊື້ນົມຊື້ນົມໃຫ້ລູກເນາະ ອາໄສເມືອທາງພຸ້ນ ທາງພຸ້ນກໍບໍ່ມີ ທາງນີ້ກໍບໍ່ມີພີ່ນ້ອງເອີຍ ມີແຕ່ພາລູກພາເມຍມາຫາຮັບຈ້າງກົນມັນເນາະ ໂອເຄ ສຳລັບຄລິບນີ້ ສະບາຍດີເດີພີ່ນ້ອງເດີ ສະບາຍດີ.